ສະບາຍດີທຸກຄົນ. ມື້ນີ້ບ່າວພູມຊິມາສອນເຕີມເງິນ ສຳລັບຜູ້ໃດທີ່ລົງທະບຽນ Easy to Send ຜ່ານແລ້ວເນາະທຸກຄົນ ໃນແອັບ LDB Touch ຂອງທະນາຄານພັດທະນາລາວ ເພື່ອໂອນເງິນຈາກບັນຊີໄທເຂົ້າ Easy to Send ແລ້ວກໍເຂົ້າບັນຊີລາວເຮົາເອງໂດຍຕົງ ບໍ່ວ່າຊິເປັນສະກຸນເງິນບາດກັບກີບເດີທຸກຄົນ. ມາ ບ່າວພູມຊິມາສອນ ອັນນີ້ບ່າວພູມຊິມາສອນແບບລະອຽດເລີຍເດີ ແບບຄ່ອຍໄປຄ່ອຍມາ ຜູ້ຍິງກໍສາມາດເຮັດໄດ້ ຜູ້ໃດບໍ່ເປັນພາສາອັງກິດກໍສາມາດກົດຕາມບ່າວພູມໄດ້ເລີຍເດີ. ດຽວບ່າວພູມຊິມາເຮັດໃຫ້ເບິ່ງ ໄປເບິ່ງກັນເລີຍ. ກ່ອນອື່ນເຮົາກໍຕ້ອງເຂົ້າແອັບເນາະ ນີ້ຊິເປັນແອັບຂອງ LDB Touch ແອັບທະນາຄານພັດທະນາລາວ ເຮົາກໍເຂົ້າສູ່ລະບົບເລີຍ. ໂອເຄ ຫຼັງຈາກເຂົ້າສູ່ລະບົບແລ້ວ ກໍຢ່າລືມໃຫ້ທຸກຄົນໄປກົດເຂົ້າ Easy to Send ເດີ. ເຂົ້າ Easy to Send ເນາະ ຈາກນັ້ນກໍລັອກອິນ ລັອກອິນໃສ່ເບີທີ່ເຮົາລົງທະບຽນໄວ້ເນາະທຸກຄົນ ເບີທີ່ເຮົາລົງທະບຽນໄວ້ກັບ Easy to Send ຈັ່ງຊິເຂົ້າໄດ້ ແລ້ວກໍກົດບ່ອນຄຳວ່າລັອກອິນເລີຍ. ຈາກນັ້ນກໍໃຫ້ໃສ່ເບີ ເບີນີ້ບາງຄົນກໍໃສ່ 0 ໄດ້ທາງໜ້າ ບາງຄົນກໍໃສ່ບໍ່ໄດ້ເນາະທຸກຄົນ ຄືບ່າວພູມກໍໃສ່ບໍ່ໄດ້ ໃສ່ແຕ່ ຄັນເປັນ 6 ແມ່ນ 6 ໄປເລີຍ 9 ກໍ 9 ໄປເລີຍ. Continue ເລີຍ ແລ້ວກໍໃສ່ລະຫັດຫົກໂຕທີ່ເພິ່ນຕັ້ງໄວ້ເນາະ ອັນນີ້ແບບຄວນຈື່ໄວ້ເລີຍເນາະທຸກຄົນ ລະຫັດນີ້ກໍສຳຄັນສ່ຳກັນກັບລະຫັດ ATM ເພາະເຮົາເວລາຊິເຂົ້າໄປໂອນເງິນກໍຕ້ອງໄດ້ໃຊ້ລະຫັດນີ້ຄືກັນເດີທຸກຄົນ. ດຽວບ່າວພູມຊິກົດໃສ່. ໜ້າຕາ Easy to Send ກໍຊິປະມານນີ້ເດີທຸກຄົນນີ້ ຫຼາຍໆຄົນກໍຊິໄດ້ຮູ້ແລ້ວເນາະ ຫຼາຍໆຄົນກໍຊິໄດ້ເຂົ້າ ສຳລັບຜູ້ບໍ່ເປັນອີ່ຫຼີເນາະທຸກຄົນ ກໍມາບັດນີ້ ຈຸດນີ້ແຫຼະສຳຄັນ ວ່າກົດບ່ອນໃດ ເຕີມເງິນບ່ອນໃດເນາະ ສຳລັບຄົນທີ່ເຂົ້າມາໃໝ່ເດີ ໄມກໍບໍ່ຢູ່ ສຳລັບຄົນທີ່ເຂົ້າມາໃໝ່ເນາະ ກົດບ່ອນໃດ ດຽວບ່າວພູມຊິຂຶ້ນໜ້າຈໍນ້ອຍໆບ່ອນນີ້ເດີ. ຂັ້ນຕອນທີໜຶ່ງ ກໍຄືໃຫ້ກົດຢູ່ບ່ອນກາດ ກາດບ່ອນທີສາມທາງລຸ່ມນີ້ ເຮົານັບໄປນີ້ມັນຢູ່ທີສາມປຸ່ມເດີ ກົດກາດ. ຈາກນັ້ນກໍໃຫ້ເລືອກກົດບັນຊີທີ່ຂອງເຮົາມີ ເລືອກບັນຊີໃດບັນຊີໜຶ່ງກໍໄດ້ເດີ. ກົດເຂົ້າໄປ ກົດເຂົ້າໄປແລ້ວໜ້າຕາມັນຊິຂຶ້ນເປັນ QR code ໃຫ້ເຮົາເຕີມເງິນເນາະທຸກຄົນ. ຈາກນັ້ນເຮົາກໍແຄັບນີ້ໄປສະແກນໃນທະນາຄານໄທເຮົາ ຫຼືວ່າເຮົາໄປໃຫ້ທາງບິກຊີ ໂລຕັສ ເຂົາເຕີມໃຫ້ກໍໄດ້ເດີ. ຫຼັງຈາກນັ້ນເຮົາກໍໄປສະແກນເລີຍ. ຫຼັງຈາກສະແກນເສັດເນາະທຸກຄົນ ຫຼັງຈາກສະແກນຫຍັງລຽບຮ້ອຍບາດນີ້ ຫຼັງຈາກສະແກນລຽບຮ້ອຍແລ້ວ ເຮົາກໍມາເບິ່ງວ່າເງິນເຂົ້າຫຼືບໍ່ເຂົ້າໃນ Easy to Send ຍອດເງິນມັນຊິຢູ່ບ່ອນນີ້ເດີ. ສົມມຸດວ່າໃຜ ອັນນັ້ນ ຜູ້ໃດທີ່ເຕີມເຂົ້າເດີ ຍອດມັນຊິຢູ່ເບື້ອງເທິງນີ້ ເຫັນບໍ່? ຢູ່ເບື້ອງເທິງນີ້. ຈາກນັ້ນໃຫ້ກົດມາໜ້າ Transfer ເນາະທຸກຄົນ ປຸ່ມທີສອງ ປຸ່ມທີສອງຂອງ Easy to Send ນີ້ເດີ ປຸ່ມທີສອງນີ້ Transfer ນີ້ ກົດຕົວນີ້ເດີ. ກົດປຶບ ກົດປຶບແລ້ວມັນຊິມີເລກບັນຊີສາມໜ້າຂອງເຮົາເດີ ມັນຊິຂຶ້ນມາ ແລ້ວມັນມີບັນຊີເງິນກີບ ເງິນບາດ ບາງຄົນກໍມີອັນດຽວເນາະ ບາງຄົນກໍມີບັນຊີບາດ ບາງຄົນກໍມີແຕ່ບັນຊີກີບ. ດຽວຄລິບໜ້າບ່າວພູມຊິມາສອນວ່າເພີ່ມບັນຊີແນວໃດເນາະທຸກຄົນ ວິທີການເພີ່ມບັນຊີທະນາຄານເຮົາເຂົ້າໄປ ບາງຄົນມີບັນຊີບາດ ແຕ່ວ່າຢາກເພີ່ມບັນຊີກີບ ເຮົາກໍແມ່ນເຮັດໄດ້ເດີທຸກຄົນ. ດຽວຄລິບໜ້າຕິດຕາມບ່າວພູມໄວ້ເດີ ດຽວຄລິບໜ້າບ່າວພູມຊິມາສອນສຳລັບການເພີ່ມບັນຊີເດີ. ທຸກຄົນ ສົມມຸດວ່າບ່າວພູມຊິເພີ່ມກີບເນາະ ຂອງບ່າວພູມນັ້ນມັນມີສາມບັນຊີ ມີທັງກີບທັງບາດເນາະທຸກຄົນ ຄົບໝົດ. ເຮົາຊິເພີ່ມນີ້ ເຮົາກໍກົດເຂົ້າເລີຍບັນຊີເຮົາ ແລ້ວກໍໃສ່ຈຳນວນເງິນທີ່ເຮົາເຕີມເຂົ້າເນາະ. ສົມມຸດວ່າເຮົາເຕີມ 500 ບາດ 500 ບາດ 500 ບາດປຸບນີ້ ຫຼາຍໆຄົນນີ້ກົດບໍ່ໄດ້ ກົດ Continue ບໍ່ໄດ້ນີ້ເນາະ. ຫຼາຍໆຄົນເຮັດບໍ່ໄດ້ ຫຼາຍໆຄົນກໍຍັງບໍ່ເຂົ້າໃຈນີ້ ກົດນີ້ ກົດ Continue ບໍ່ໄດ້ ມັນບໍ່ຂຶ້ນ. ດຽວບ່າວພູມຊິໝາຍເດີ ວິທີກົດເດີ. ກໍຄື ທຸກຄົນລອງກົດບ່ອນນີ້ກັບບ່ອນນີ້ເດີ ເຫັນບໍ່? ບ່າວພູມຊິໝາຍໄວ້ນີ້ ດຽວບ່າວພູມຊິໝາຍ ເພາະວ່າບ່າວພູມມັນເຕັມຈຳນວນແລ້ວ ບ່າວພູມກໍເລີຍບໍ່ສາມາດເຕີມໄດ້ເນາະ. ທຸກຄົນເຫັນບໍ່? ຍອດເງິນບ່າວພູມສູນ ບ່າວພູມຄົບກຳນົດ 25,000 ເນາະ ມັນໃຫ້ເຕີມ 25,000 ຕໍ່ເດືອນ. ຫຼັງຈາກຫັ້ນແລ້ວ ເຮົາກໍໄປເຊັກເບິ່ງເງິນເຮົາເລີຍ. ເຮົາກໍຈະໄປເຊັກເບິ່ງເງິນຢູ່ໃນໜ້າຍອດເງິນຂອງເຮົາເດີ ວ່າມີເທົ່າໃດ ສຳລັບຜູ້ໃດເຕີມເຂົ້າແລ້ວ. ເປັນແນວໃດທຸກຄົນ ພໍເຮັດໄດ້ຢູ່ບໍ່? ພໍເຮັດໄດ້ຢູ່ບໍ່? ບັດນີ້ວ່າມັນຍາກຫຼືງ່າຍປານໃດ? ສົມມຸດວ່າເຮົາຢາກໂອນທະນາຄານລາວ ລາວໄປລາວບັດນີ້ເນາະ ຢ່າງພໍ່ແມ່ເຮົາທາງບ້ານ ຫຼືວ່າອ້າຍເອື້ອຍນ້ອງເຮົາ ເຂົາກໍໃຊ້ພັດທະນາລາວ ເຮົາຢາກໂອນໄປເດ້ ບັດນີ້ເຮັດແນວໃດ? ເຮົາຢາກໂອນປຶບ ກົດມາໜ້ານີ້ເດີ ນີ້ ການໂອນເງິນ ດຽວບ່າວພູມຊິແຄປໃຫ້ເດີ ຊິແປະຂຶ້ນໄວ້ໜ້າຈໍ. ຫຼັງຈາກນັ້ນມັນກໍຊິເຂົ້າມານີ້ ໜ້ານີ້ ບ່າວພູມຊິແຄປຂຶ້ນໄວ້ໃຫ້. ມັນຊິມີບັນຊີປາຍທາງ ແລ້ວກໍກີບກັບບາດ ແລ້ວເຮົາສາມາດເລືອກບັນຊີ. ສົມມຸດວ່າເຮົາຊິໂອນ ນີ້ເຫັນບໍ່? THB ນີ້ເປັນບາດ LAK ນີ້ເປັນກີບ. ສົມມຸດວ່າເຮົາຊິໂອນເງິນບາດກໍຕິກນີ້, ສົມມຸດບ່າວພູມຊິໂອນເງິນກີບກໍມາຕິກນີ້. ມັນກໍຂຶ້ນມານີ້. ເລກບັນຊີນີ້ກອກໃສ່ເລີຍ, ບັນຊີປາຍທາງ ກອກໃສ່ໄດ້ເລີຍ. ບໍ່ວ່າຊິເປັນທະນາຄານອື່ນກໍແມ່ນຍັງກະໂອນໄດ້ຄືກັນເດີ, ແຕ່ວ່າອາດຈະມີຄ່າທຳນຽມເນາະ ເລັກໆນ້ອຍໆ, ແຕ່ກໍວ່າໂອນໄດ້ໝົດທຸກທະນາຄານຢູ່ໃນລາວເຮົາ. ເປັນຈັ່ງໃດທຸກຄົນ ສຳລັບຄລິບທີ່ບ່າວພູມສອນການເຕີມເງິນ ພໍຊິເຂົ້າໃຈຫຼືບໍ່? ຖ້າບໍ່ເຂົ້າໃຈກໍສາມາດຄອມເມັນໄດ້, ຕົວໃດບ່າວພູມຕອບໄດ້ກໍຊິຕອບເດີທຸກຄົນ. ຝາກທຸກຄົນກົດໄລກົດຕິດຕາມເປັນກຳລັງໃຈບ່າວພູມເດີ. ຄລິບໜ້ານີ້ກໍຄືເພີ່ມບັນຊີເດີທຸກຄົນ ແບບລະອຽດ. ຄົນບໍ່ເປັນພາສາອັງກິດກໍເຮັດຕາມບ່າວພູມໄດ້ເລີຍ, ບ່າວພູມຊິບອກເນາະ. ໄປ ຄລິບໜ້າເຈີກັນໃໝ່.